ແມ່ເຈົ້າຊ່າງເວົ້າປາກເປັນເອັນຊ້າງ ແມ່ກໍເຄີຍກິນສົ້ມກິນແຈ່ວຄືກັນ. ວ່າຈັ່ງໃດລະ ມຶງເວົ້າກັບລາວໄປ. ແມ່ບໍ່ຮູ້ຄວາມຈິງລາວບໍ່? ຮະ? ລາວບໍ່ຮູ້ດອກ ລາວຢູ່ແຕ່ເຮືອນ ລາວຊິຈັກອີ່ຫຍັງ. ແມ່ກໍຊິບອກລາວບໍ່ໄດ້ເວົ້າເອົາຂອງໃຜດອກວ່າ ແມ່ຄືວ່າຈັ່ງຊັ້ນນະ ສາລີກໍບໍ່ສະບາຍໃຈເດ້ແມ່. ອໍລະຕາ ແມ່ຖາມເຈົ້າ ເຈົ້າບໍ່ຍອມຮັບຄວາມຈິງບໍ່ດຽວນີ້ຫາ? ເຄີຍກິນເຂົ້າຮ່ວມພາ ເຄີຍກິນເຂົ້າຮ່ວມຫ້ອງ ດຽວນີ້ເຈົ້າກໍບໍ່ເຄີຍກິນກັບແມ່ ກິນຜູ້ດຽວນອນແຕ່ໃນຫ້ອງ ອີ່ນັ້ນກໍຄືກັນ. ມັນເປັນຈັ່ງໃດຄືບໍ່ເບິ່ງນ້ອງເບິ່ງນຸ່ງ ຫາ? ໃຫ້ຂ້ອຍເບິ່ງຈັ່ງໃດ ມັນອົບຜິວກໍຊິໃຫ້ເບິ່ງມັນບໍ່ແມ່. ກູນີ້ອາບນ້ຳຮ້ອນກ່ອນສູ ອົບຜິວຫຼືບໍ່ອົບຜິວ ກິນຕົ້ມທຳມະດາບໍ່ກະຈັກ ອາບນ້ຳຮ້ອນກ່ອນກູສູເດີ ກູນີ້ເດີ. ອໍນາງຟັງເຈົ້າ ຊິບໍ່ໄດ້ 3 ນາທີ. ແມ່ຟັງຜູ້ໃດເວົ້າມາແມ່? ໃຜເພິ່ນກໍເວົ້າ ອີເສຍໝົດ ນັ່ງຢູ່ທາງໜ້າເພິ່ນກໍວ່າ ຕາເລີແຕກເບິດທຸກກ້ວຍ. ອໍນາງຟັງຄຳເວົ້າມາແລ້ວ ດາວມາເວົ້າຕໍ່ໂນແມ່ໂນ. ມັນເປັນຄືເຂົາດ່າເຂົາລືຢູ່ບໍ່ ອໍລະຕາ? ເວົ້າດ່າແມ່ຟັງນະເອີ ຍ ແມ່ໄປຟັງຜູ້ອື່ນເວົ້າ ຊັ້ນບໍ່ເຈົ້າຈຶ່ງເລົ່າມາ. ແມ່ເຈົ້າຊິບໍ່ມີໜ້າມີຕາຍ່າງບ້ານ ຜູ້ໃດກໍເວົ້າ ຜູ້ໃດກໍດ່າ. ລູກສາວແມ່ຈັ່ງນີ້ໄດ້ທຳຕົວບໍ່ດີ ບໍ່ໜ້າເອົາຕາແມ່ຜູ້ງາມຕານີ້ ເອົາແຕ່ຄົນທີ່ທຸກທີ່ຍາກ ມັນເປັນຄວາມຈິງບໍ່? ລະສ່ວນວ່ານາງນີ້ນາງ ເວົ້າເລື່ອງໂນແນວໃດແມ່ເອີຍ? ຊິບໍ່ມີໜ້າມີຕາ ຍອດຈະອ້ວນຂຶ້ນ ອ້ວນຂຶ້ນຫັ້ນແຫຼະ ແມ່ສະແຕກເຂົາຢ່າຫັ້ນ. ລະແມ່ນາງເອີຍ ແມ່ບໍ່ເຄີຍນອນສົນໃຈ ສິ່ງກວ້າງໃຫຍ່ທາງນ້ອຍ. ໂອ້ຍ ແຕ່ສິ່ງ ເຈົ້າວ່າໄດ້.